ະບາຍດີ, ຄລິບນີ້ອາຈານຈະມາສອນການແກ້ສົມຜົນທີ່ມີຄ່າສົມບູນ. ຍົກຕົວຢ່າງມາສອງຂໍ້. ຂໍ້ທີໜຶ່ງ ຄ່າສົມບູນຂອງ x ລົບ 3 ເທົ່າກັບ 2. ເຮົາຮູ້ແລ້ວ ການແກ້ສົມຜົນທີ່ມີຄ່າສົມບູນ ມັນຕ້ອງມີສອງຄ່າ. ຄືຕົວຢ່າງ ຄ່າສົມບູນຂອງ a ມັນຈະເທົ່າກັບ a ກໍຕໍ່ເມື່ອ a ນີ້ຕ້ອງໃຫຍ່ ຫຼື ເທົ່າກັບ 0. ທີສອງ ຄ່າສົມບູນຂອງ a ເທົ່າກັບລົບ a ເມື່ອ a ນີ້ນ້ອຍກວ່າ 0. ຕົວນີ້ເນາະ ເປັນຫຼັກການໃນການແກ້. ດັ່ງນັ້ນ ເບິ່ງບົດເລກຂໍ້ທີໜຶ່ງ ຕົວທີໜຶ່ງ ເຮົາຈະຂຽນຄືເກົ່າໝົດເລີຍ, ຕ່າງແຕ່ເອົາຄ່າສົມບູນອອກ, ຈະໄດ້ເປັນ x ລົບ 3 ເທົ່າ 2. ແລ້ວຕົວທີສອງບາດນີ້ ຕົວທາງໜ້ານີ້ຂຽນຄືເກົ່າເນາະ, ອັນນີ້ຈະໄດ້ x ລົບ 3 ເທົ່າ ຕົວເລກ 2 ຕົວນີ້ເຮົາຈະປ່ຽນເປັນຄ່າລົບ ລົບ 2 ຈະໄດ້ສອງສົມຜົນ. ຫຼັງຈາກນັ້ນເຮົາກໍແກ້ປົກກະຕິ. ສົມຜົນທີໜຶ່ງ ລົບ 3 ຍ້າຍຂ້າມຟາກ ເຄື່ອງໝາຍເທົ່າມາຟາກນີ້ເປັນບວກ ເທົ່າກັບ x ເທົ່າ 2 ບວກ 3 x ເທົ່າກັບ 5. ຕົວນີ້ເປັນຄຳຕອບຕົວທີໜຶ່ງ. ຕົວທີສອງ ນີ້ກໍລົບ 3 ຍ້າຍຂ້າມຟາກ ເຄື່ອງໝາຍເທົ່າເປັນບວກ ຈະໄດ້ວ່າ x ເທົ່າກັບລົບ 2 ບວກ 3 x ເທົ່າກັບລົບ 2 ບວກ 3 ເທົ່າກັບ 1. ອັນນີ້ເປັນຄຳຕອບຂອງມັນ. ມາເບິ່ງຂໍ້ທີສອງ ຂໍ້ທີສອງນຳກັນເນາະ. ຕົວທີໜຶ່ງ ຂຽນຄືເກົ່າໝົດເລີຍ 2x ບວກ 4 ເທົ່າ 5. ຕົວທີສອງ 2x ບວກ 4 ເທົ່າ ຕົວນີ້ໃຫ້ປ່ຽນເປັນລົບ 5. ແກ້ຕົວທີໜຶ່ງ 2x ເທົ່າ 5 ບວກ 4 ຍ້າຍຂ້າມຟາກເປັນລົບ 4 2x ເທົ່າກັບ 5 ລົບ 4 ເທົ່າ 1. ເລກ 2 ຕົວນີ້ຄູນ x ຢູ່ ຍ້າຍຂ້າມຟາກຈະເປັນຫານ ດັ່ງນັ້ນ x ຈະເທົ່າກັບ 1 ສ່ວນ 2 ເປັນເຈົ້າຜົນຕົວທີໜຶ່ງ. ຕົວທີສອງ 2x ບວກ 4 ເທົ່າລົບ 5 2x ເທົ່າລົບ 5 ບວກ 4 ຍ້າຍຂ້າມຟາກເປັນລົບ 4 2x ເທົ່າລົບ 5 ລົບ 4 ເທົ່າກັບລົບ 9. ຖອນອອກ x ຈະໄດ້ x ເທົ່າລົບ 9 ສ່ວນ 2. ຕົວນີ້ຖ້າວ່າຂັດຈ້ອນ ຫຼືວ່າຮອນບໍ່ໄດ້ ເຮົາກໍຂຽນເປັນຮູບແບບເລກສ່ວນໄວ້ເລີຍ. ອັນນີ້ແມ່ນພື້ນຖານໃນການແກ້ສົມຜົນທີ່ມີຄ່າສົມບູນ. ຖືວ່າໝົດສ່ຳນີ້.